ທາງໄປທາງນີ້ບໍ່? ຄືຍາກແທ້. ເອົ້າ ຄືບໍ່ເຫັນວະ? ນັ້ນເລີຍ ພຸ້ນ ບ່າວຜູ້ໄທຢູ່ກາງເຊ ຫຼືວ່າກາງນາ ພີ່ນ້ອງເອີຍ. ອາຢາ ຍາກແທ້. ຖືກຢູ່ບໍ່? ຖືກຢູ່ບໍ່? ບ່າວຜູ້ໄທກໍໝານຢູ່ ພີ່ນ້ອງເອີຍ. ປາກໍຖືກຢູ່ ພີ່ນ້ອງ. ໄດ້ຢູ່ ຖືກຢູ່. ໝານເນາະເຈົ້າເນາະ. ປາຕະພຸ້ນ ເພິ່ນໄດ້ປາ ບ່າວຜູ້ໄທເພິ່ນໄດ້ປາ ພີ່ນ້ອງ. ຄວາມດຸຄວາມໝັ່ນຂອງເພິ່ນບໍ່ທຳມະດາ ພີ່ນ້ອງ. ວ່າຕື່ນດຶກລຸກເຊົ້າ ເພິ່ນວ່າ ດຸໝັ່ນຂະຫຍັນພຽນເນາະ ຊ່ວງນີ້ນະ ເພິ່ນວ່າ. ຢາກມອງໄປນຳບໍ່? ປາ ໝານ ໝານ ໝານ. ສີ່ຫ້າໂຕແລ້ວ ພີ່ນ້ອງ. ເອົາ ພະຍາຍາມເນາະ ພະຍາຍາມເບິ່ງຕໍ່. ເຈົ້າ ທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ ທັງ FC ຝັ່ງລາວ ແລະ ຝັ່ງໄທ ພີ່ນ້ອງເນາະ. ເອົາ ມື້ນີ້ມາຕິດຕາມຊ່ອງຢູທູບຂອງບ່າວເທັນມາຄືເກົ່າເຈົ້າເດີມ ພີ່ນ້ອງເນາະ. ເພາະວ່າມື້ນີ້ມາໃສ່ມອງຢູ່ນາບ່າວຜູ້ໄທເນາະ. ເພາະວ່າມື້ວານນີ້ບ່າວຜູ້ໄທ ແລະ ບ່າວເທັນມາ ມາໃສ່ມອງເນາະ ແຕ່ວ່າມາມື້ນີ້ກໍຊິມາຢາມ ຫຼືວ່າມາເກັບປາຢູ່ໃນມອງ ວ່າຈະຊິຖືກຫຼືບໍ່ຖືກກໍຍັງບໍ່ຮູ້ ເພາະວ່າມື້ນີ້ ຫຼືວານນີ້ຕົກເນາະ ຝົນຕົກ ນ້ຳຂຶ້ນແຮງເລີຍ ກໍພາກັນມາໃສ່ແຫໃສ່ມອງ ຕຶກແຫໃສ່ມອງ ພີ່ນ້ອງເນາະ. ກໍມີຫຍັງກໍມາຕິດຕາມວ່າປາມັນຈະໄດ້ຫຼາຍຫຼືໜ້ອຍ ກໍມາເບິ່ງກັນ ພີ່ນ້ອງເອີຍ. ອັນນີ້ມັນເປັນຖຽງຂອງບ່າວຜູ້ໄທ ພີ່ນ້ອງເອີຍ. ຫຼັງຈາກຖ່າຍຄລິບນ້ອງໆມາແລ້ວ ກໍຈະອັນມາຂາຍ ຫຼືວ່າຢາມມອງ ພີ່ນ້ອງເອີຍເນາະ. ຫຼັງຈາກນັ້ນບ່າວເທັນມາ ແລະ ບ່າວຜູ້ໄທຊິມາຢາມມອງເນາະ ພີ່ນ້ອງເອີຍ ຢູ່ເຊລະນອງ ຫຼືວ່າຢູ່ໃນນາຂອງເພິ່ນເນາະ. ແລະ ຫຼັງຈາກກະກຽມຊິລົງຢາມມອງແລ້ວ ກັບບ່າວຜູ້ໄທ ແລະ ບ່າວເທັນມາ ພີ່ນ້ອງເອີຍ ກະກຽມໂຕຊິໄປຢາມວ່າປູປານີ້ມັນຊິໄດ້ຫຼືບໍ່ໄດ້ ກໍເຮົາມາຕິດຕາມກັນເນາະ. ອີກຢ່າງກໍມີທັງງົວຄວາຍຢູ່ທົ່ງໄຮ່ທົ່ງນານີ້ ພີ່ນ້ອງເອີຍ. ພໍ່ຂອງບ່າວຜູ້ໄທເພິ່ນມາລ້ຽງງົວລ້ຽງຄວາຍ ງົວຄວາຍເພິ່ນກໍຫຼາຍເຕີບ ພີ່ນ້ອງເອີຍ. ອັນນີ້ມັນເປັນເດີ່ນເນາະ ເດີ່ນລ້ຽງງົວລ້ຽງຄວາຍ ພີ່ນ້ອງເອີຍ. ຕໍ່ ພີ່ນ້ອງ ສ່ວນບ່າວຜູ້ໄທເພິ່ນຍ່າງລົງໄປກ່ອນແລ້ວ ພີ່ນ້ອງເນາະ ລົງໄປກຽມຊິລົງໄປເອົາປາ ຫຼືໄປເກັບປາເນາະ ເພາະວ່າມອງໃສ່ໄວ້ ລາວເລີຍຢາມມັນ. ງົວຄວາຍຂອງບ່າວຜູ້ໄທກໍຫຼາຍໆ ພີ່ນ້ອງ. ຕິດຕາມອອນຊອນ ພີ່ນ້ອງເອີຍ ພຸ້ນ ນີ້ ຊ່ວງບ່ອນຫັ້ນເປັນນ້ຳຖ້ວມໄປເລີຍ. ອັນນັ້ນເປັນ ຢູ່ເທິງມັນເປັນຄອກໝູ ຄອກເປັດ ຄອກໄກ່ແຫຼະ ເພິ່ນລ້ຽງເປັດລ້ຽງໄກ່ເນາະ. ງົວຄວາຍກໍຫຼາຍກໍເຕີບ. ບ່ອນໃສ່ມອງ ພີ່ນ້ອງເອີຍ. ບ່າວຜູ້ໄທຢາມແລ້ວ ພຸ້ນປາກໍຖືກຢູ່ເດ້ເນາະ. ບັນຍາກາດ ພີ່ນ້ອງເອີຍ ຝົນເຊົາຕົກເນາະ ຝົນເຊົາຕົກ ກໍເລີຍພາກັນມາຢາມມອງຄືເກົ່າ. ອັນນີ້ເປັນຫ້ວຍເນາະ ຫຼືວ່າເປັນຂົວທີ່ຂ້າມໄປ ຫຼືວ່າສະພານໄມ້ເນາະ. ນີ້ມັນເປັນຫ້ວຍນ້ອຍໆ ພີ່ນ້ອງເອີຍ. ໂອ້ ມັນເປັນນ້ຳເຊລະນອງຂຶ້ນມາ ພີ່ນ້ອງເອີຍ ຂຶ້ນມາຖ້ວມນາຂອງບ່າວຜູ້ໄທເນາະ. ຝົນເຊົາຢຸດ ເພາະວ່າຝົນຕົກສາມສີ່ມື້ແລ້ວ ພີ່ນ້ອງເອີຍ ເພື່ອຊິໄດ້. ສ່ວນບ່າວຜູ້ໄທເພິ່ນຢາມຖ້າ ພີ່ນ້ອງ ວ່າປີຊິມາອາດຈະໄດ້ກິນເຂົ້າຫຼືບໍ່ ພີ່ນ້ອງເອີຍ ເພາະວ່ານ້ຳເຊລະນອງຂຶ້ນຫຼາຍ ຂຶ້ນມາຖ້ວມນາຂອງບ່າວຜູ້ໄທ ພີ່ນ້ອງ. ເພິ່ນກໍໂອ້ຍໆຢູ່ ຢ້ານເຂົ້າຕາຍເບິດນະ ເພາະວ່າລາວເຮົາກໍດຳໃໝ່ໆເນາະ ຫຼືວ່າແລ້ວດຳ ພີ່ນ້ອງເອີຍ. ບັນຍາກາດສວຍສົດງົດງາມ ພີ່ນ້ອງ. ໂອ້ ໄຖ ທາງນີ້ເປັນຮົ້ວຫຍັງ ທາງພີ້ເປັນເຊເນາະ. ເຂົ້ານາກໍງາມໆ ພີ່ນ້ອງເອີຍ ຫຼັງຈາກນ້ຳຝົນຢຸດຕົກເນາະ ນ້ຳຝົນຢຸດຕົກມາກະມາເບິ່ງ ມາທ່ຽວ ມາຊົມ ຫຼືວ່າມາ ພີ່ນ້ອງເອີຍ ນ້ຳເປັນຕາຢ້ານແຮງ ພີ່ນ້ອງເອີຍເນາະ. ບໍ່ໃຫ້ເວົ້າ ພີ່ນ້ອງ ບັນຍາກາດ. ສ່ວນບ່າວຜູ້ໄທກໍຢາມເອົາປາ ຢາມໂມງ ພີ່ນ້ອງເອີຍ ບໍ່ຮູ້ວ່າໄດ້ຫຼືບໍ່ໄດ້ ບໍ່ຈັກ ພີ່ນ້ອງເນາະ ແຕ່ວ່າທີມງານກໍລຸຍໄປນີ້ແຫຼະ. ນ້ຳຖ້ວມຫຼາຍ ພີ່ນ້ອງເອີຍ. ເປັນສາຍນ້ຳທີ່ດັນຂຶ້ນມາຈາກເຊເນາະ ຂຶ້ນມາຖ້ວມນາຂອງບ່າວຜູ້ໄທ. ເພາະວ່າຈຸດນັ້ນເນາະ ຕ້ອງໃສ່ມອງເນາະ ແທ້ປົກກະຕິມັນເປັນນາທີ່ເຮົາດຳແລ້ວ ພີ່ນ້ອງເອີຍ ນາທີ່ບ່າວຜູ້ໄທດຳແລ້ວເນາະ ເພາະວ່ານ້ຳມາຖ້ວມ ພີ່ນ້ອງເອີຍ ຈົນບໍ່ມີເຂົ້າບໍ່ມີນ້ຳເລີຍເນາະ ເພາະວ່າໂລະຖ້ວມໝົດເນາະ ໂອ້ຍ ຖ້ວມໄປເບິດທຸກບ່ອນທຸກບ່ອນ ຖ້ວມໄປເບິດທຸກບ່ອນທຸກບ່ອນເນາະ. ປົກກະຕິເປັນພຸ້ນບ່ອນບ່າວຜູ້ໄທເພິ່ນໄປຢາມພຸ້ນເນາະ ໄປຢາມມອງພຸ້ນ ເປັນໄຮ່ນາເນາະ. ຫຼັງຈາກຝົນຕົກຂຶ້ນມາ ມາຖ້ວມນາແລ້ວກໍເຮັດຫຍັງບໍ່ໄດ້ເນາະ ເພິ່ນວ່າ ອີກຢ່າງກໍມັນໃກ້ໆແຄມເຊເດ້ພີ່ນ້ອງ ນ້ຳກໍຖ້ວມໄປ ຍັງເຫຼືອແຕ່ຕາດຽວພີ່ນ້ອງເອີຍເນາະ ນີ້ ເຫຼືອນັ້ນກໍຖ້ວມໄປເບິດ. ເພື່ອຊິໄດ້ກິນເຂົ້າແຕ່ລະປີ ບໍ່ແມ່ນງ່າຍພີ່ນ້ອງເອີຍ ເຮັດໄຮ່ເຮັດນາກໍດີ. ນີ້ແຫຼະເປັນວ່າບັນຍາກາດຢູ່ເຂດຊົນນະບົດເນາະ ຝົນຟ້າອາກາດກໍ ປາດໂທ້ ຫຼັງຈາກນັ້ນກໍເບົາເພິ່ນມາຊິຢາມມອງກ່ອນແລ້ວ ໄປເບິ່ງວ່າປາມັນມີຫຼືບໍ່ເນາະ ເພາະວ່າປາຢູ່ໃນນ້ຳ ຢູ່ໃນເຊເນາະ ບໍ່ຮູ້ວ່າມັນຊິຖືກຫຼາຍສ່ຳໃດ ໜ້ອຍສ່ຳໃດເນາະ ອີງຕາມ ເພິ່ນບໍ່ຮູ້ທາງໄປພີ່ນ້ອງ. ປາທະເລເລີຍພີ່ນ້ອງເອີຍ. ອາກາດກໍເລີ່ມມືດຄຶ້ມໄປແລ້ວພີ່ນ້ອງ. ຖືກຢູ່ບໍ່? ຖືກຢູ່ບໍ່? ຈົນບໍ່ກ້າຈັກລົງພີ່ນ້ອງ ນ້ຳຂຶ້ນມາແຮງເລີຍພີ່ນ້ອງເອີຍ. ເຊັດ ເຊັດ ບໍ່ຖືກເລີຍຫວາ? ວ້າຍ ມັນຊິຖືກຕອນແລງບໍ່? ປົກກະຕິມັນນັ້ນ ນ້ຳຂຶ້ນໄປນີ້ຕ້ອງມີປາເນາະ ຖືກມອງ ແຕ່ວ່າມາຊ່ວງນີ້ ໂອ້ຍ ຈັກເປັນແນວໃດ ບາງເທື່ອກໍປາບໍ່ໄດ້ຂຶ້ນຫ້ວຍຂຶ້ນຮ່ອງບໍ່ຈັກເນາະ ພີ່ນ້ອງເອີຍ. ບັນຍາກາດກໍເລີ່ມຊິຕົກນີ້ແລ້ວ ຝົນຟ້າອາກາດກໍດີ. ບໍ່ໄດ້ຊິເນາະ ຕົວດຽວຮະ. ມື້ນີ້ບໍ່ໝານພີ່ນ້ອງເອີຍ ປາດໂທ້ ເບິ່ງຕອນແລງໆພຸ້ນອີກ. ບ່າວທີ່ມາກໍຈົນບໍ່ກ້າໄປພີ່ນ້ອງ. ນີ້ ໝານໆ ຮະ ໂອ້ ພີ່ນ້ອງເອີຍ ປາ ໄດ້ປາແລ້ວ ໄດ້ປາແລ້ວ ໝານໆ ພີ່ນ້ອງ. ນີ້ພີ່ນ້ອງ ຄັກໆໆ ເລີ່ມຖືກ ຮະ ໄປເອົາແຍງກ່ອນ. ປາເລີ່ມຖືກພີ່ນ້ອງ ເລີ່ມຖືກແລ້ວ ເພາະວ່າເຫັນແລ້ວ. ໄປເອົາແຍງກ່ອນ ເອົາແຍງກ່ອນພີ່ນ້ອງ. ຫຼັງຈາກໄດ້ກັບມາຈາກໄປຖ່າຍຄລິບນ້ອງໆສາວຢູ່ເຂດຊົນນະບົດ ກໍເລີຍພາກັນມາໃສ່ແຫໃສ່ມອງພີ່ນ້ອງເອີຍ ກັບບ່າວຜູ້ໄທນີ້. ກໍໂຊກດີຢູ່ ໝານຢູ່ພີ່ນ້ອງ ພໍໄດ້ຖືກ ພໍໄດ້ກິນຢູ່ ແຕ່ເສຍດາຍຢ່າງດຽວ ບໍ່ກ້າລົງ ຫຼືບໍ່ກ້າອອກວັງເນາະ ເພາະວ່າມັນເປັນຫ້ວຍເລິກພີ່ນ້ອງ ຄືວ່າ ອາດຈະເລິກແຮງເນາະ ເພາະວ່ານ້ຳຂຶ້ນມາ. ທາງໄປທາງນີ້ບໍ່? ໂອ້ຍ ໂອ້ຍ ກິນຍາກແທ້. ເອົ້າ ຄືບໍ່ເຫັນວະ? ນີ້ເລີຍ ພຸ້ນ ບ່າວຜູ້ໄທຢູ່ກາງເຊ ຫຼືວ່າກາງນາພີ່ນ້ອງເອີຍ. ອາຢາ ຍາກແທ້. ຖືກຢູ່ບໍ່? ຖືກຢູ່ບໍ່? ພີ່ນ້ອງ ບ່າວຜູ້ໄທກໍໝານຢູ່ພີ່ນ້ອງເອີຍ ປາກໍຖືກຢູ່ພີ່ນ້ອງ. ໄດ້ຢູ່ ຖືກຢູ່ ໝານເນາະເຈົ້າເນາະ. ປາຕະພຸ້ນ ເພິ່ນໄດ້ປາ ບ່າວຜູ້ໄທເພິ່ນໄດ້ປາພີ່ນ້ອງ. ຄວາມດຸຄວາມໝັ່ນຂອງເພິ່ນບໍ່ທຳມະດາພີ່ນ້ອງ. ວ່າຕື່ນດຶກລຸກເຊົ້າເພິ່ນວ່າ ດຸໝັ່ນຂະຫຍັນພຽນເນາະ ຊ່ວງນີ້ນະເພິ່ນວ່າ. ເປັນງານ ຢາກມອງໄປນຳບໍ່? ປາ ໝານ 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 ສີ່ຫ້າໂຕແລ້ວພີ່ນ້ອງ. ເອົາ ພະຍາຍາມເນາະ ໄປເລີຍ ພະຍາຍາມເດີນຕໍ່. ຖ້ານ້ຳລົງແລ້ວພີ່ນ້ອງ ມັນຫຼຸດ ມັນອາດຊິຖືກ. ຕົວນີ້ເດ້ ຕົວນີ້ນ້ຳຫຼາຍ ຍາມເລີຍ ຍາມເລີຍວະ. ຍັງຢຽບໄປນຳບໍ່? ສີ່ຫ້າໂຕພີ່ນ້ອງ ໄປເລີຍ ໄປເລີຍ. ເປັນລູກກິນເຂົ້າເຊົ້າ ເຂົ້າທ່ຽງເຮີ້ຍ ເດີນປາ. ເອີ ພໍດີເລີຍ. ຈຶ່ງເນາະ ນ້ຳນີ້ເນາະ ມັນຊິລົງບໍ່ ມັນຊິຂຶ້ນ? ຮະ? ເອີ. ຊິຈັບກ້ອງໃຫ້ບໍ່? ຊິຢາມບໍ່? ຊິຈັບກ້ອງໃຫ້ ຊິພາກ ພາກໄວ້. ພີ່ນ້ອງເອີຍ ບ່າວຜູ້ໄທເພິ່ນກະມາຢາມອີກ ລາງທີສອງ ທີສາມ ພີ່ນ້ອງເອີຍ ທີໜຶ່ງ ທີສອງ ນີ້ຢາມແລ້ວ ມາລາງທີສາມ ພີ່ນ້ອງ. ເຂົ້າໄດ້ນີ້ນະ ໃສ່ຄັດເທນາ. ເອີ ກໍພໍຖືກພໍໄດ້ຢູ່ ພີ່ນ້ອງເອີຍ ຄັນດຸໝັ່ນກໍໄດ້ຢູ່ ປູປາກັນ ພີ່ນ້ອງເອີຍ ຄັນດຸໄປຫາເພິ່ນວ່າ ດຸໝັ່ນຫາປູ ແລ້ວກໍໄດ້ກິນປູກິນປາເນາະ ດຸຂີ້ຄ້ານກໍດຸບໍ່ໄດ້ກິນເນາະ. ນີ້ແຫຼະຄືເພິ່ນວ່າຂອງກິນຂຶ້ນກັບຜູ້ມັກ ເພິ່ນວ່າເອີຍ. ມາ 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 ເອີຍ ເລິກ ເລິກ ເອີຍ ປຽກມາແລ້ວ. ນີ້ພີ່ນ້ອງ ບ່າວຜູ້ໄທເພິ່ນໝານແຮງພີ່ນ້ອງເອີຍ. ຫຼັງຈາກເມື່ອຍໄປໃຫ້ຖ່າຍຄລິບນ້ອງນຸ່ງໆແຖວເຂດຊົນນະບົດ ກໍເພິ່ນມາຫາປາ ມາຊອຍເພິ່ນວ່າ ເພິ່ນຢາກກິນຊອຍຈຸເພິ່ນວ່າ ກໍເລີຍກັບພາບ່າວແທນມາ ບ່າວຜູ້ໄທພາວ່າບ່າວແທນມາ ມາຫາໃສ່ແຫໃສ່ມອງນີ້ແຫຼະ. ກິນປາແບບທຳມະຊາດພີ່ນ້ອງເອີຍ ບໍ່ຕ້ອງການວ່າຊື້ແລກໄປຊັ້ງ. ຢ້ານຕອນແລງໆພຸ້ນປາຂຶ້ນນະ. ຮະ? ເຮົາຕ້ອງເບິ່ງຕົວຈິງມັນວ່າ ນ້ຳລົງເຮົາກໍກູ້ຄືນ. ຄັນຍັງຊ່ຳນີ້ເຮົາປະກ່ອນ ປະມານຊອບເບິ່ງ 4 5 6 ໂມງພຸ້ນແຫຼະ. ຄືບໍ່ຢາມໝົດເລີຍ ຢາມສຸດເລີຍ. ປາມັນຖືກຢູ່ ຢູ່ພຸ້ນເດ້ຊະ ຮອດແຈພຸ້ນເດ້. ໂອ້ ສຸດຄັນ ພີ່ນ້ອງເອີຍ ບໍ່ໄດ້ແມ່ນທຳມະດາ ວ່າຜູ້ໄທເພິ່ນ ບຸກໄດ້ບຸກດີເພິ່ນວ່າ ບຸກຫາປູຫາປາ ເພື່ອເອົາເມືອປີ້ງ ເມືອປິ່ນ ຫຼືວ່າເມືອແກ້ມເຫຼົ້າແກ້ມເບຍເພິ່ນວ່າ. ຜູ້ໃດມັກເຫຼົ້າມັກເບຍກະຕ້ອງຖືມາພີ່ນ້ອງເອີຍ. ຂອງແກ້ມມີແລ້ວຢູ່ໃນນ້ຳບ່າວຜູ້ໄທນີ້ ເພິ່ນຫາໄວ້ຖ້າ. ບໍ່ຖືກໃຊ່ເນາະ ບໍ່ ຕອນຫົວແລງໆບໍ່ຈັກ ປາຊິຂຶ້ນ. ໄດ້ຢູ່ພີ່ນ້ອງ ແຕ່ບໍ່ຫຼາຍປານໃດ ພໍໄດ້ປີ້ງຊີ້ນະ. ປາໃຫຍ່ ປາໃຫຍ່ ພຸ້ນເດ້ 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 ພຸ້ນ ປາເຫັນຢູ່. ຕະພີ່ນ້ອງ ເລິກແຮງ ເລິກແຮງ. ປາກໍມີຢູ່ເດີພີ່ນ້ອງ ມີໄດ້ ມີໄດ້ຫຼາຍເພິ່ນວ່າ. ໄດ້ຢູ່ຕິ ມັນຈະ ເອີຍ ໃຫຍ່ ເລິກ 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 ເກືອບກ້ອງລິບເວີຍ. ເກືອບ ພີ່ນ້ອງເອີຍ ປາໂທ້ ເກືອບກ້ອງບໍ່ທັນມາຈຸ່ມນ້ຳ. ຮະ ທາງໃດ ຄັນແຕ່ນາຮະ ຕອນນີ້ບໍ່ແມ່ນໃຊ່ບໍ່? ປາໂທ້ ເລິກແຮງພີ່ນ້ອງເອີຍ ຈົນລິບຫົວ ເກືອບບ່າວທັນມາປະຮອດກ້ອງພີ່ນ້ອງເອີຍ. ອັນນີ້ປາ ເອົາ ຈິຕານີ້ ເບິ່ງນີ້ ເບິ່ງນີ້ ຕື້ໆ ຕື້ໆ ວຽດອະ ກົ້ນກາ ກົ້ນກາ. ບ່າວຜູ້ໄທໄດ້ປາ ປາໂທ້ ເກືອບລິບເລີຍຫົວ ເກືອບອັນປະຮອດກ້ອງເລີຍ. ເກືອບ ພີ່ນ້ອງເອີຍ ສ່ຽງເດີພີ່ນ້ອງເອີຍ ຖ່າຍຄລິບຢູ່ບ່ອນເຊ ບ່ອນນ້ຳ ພີ່ນ້ອງເອີຍ. ອາຈ້າ ພຸ້ນ ພີ່ນ້ອງ ປາ ປາ ໂອ້ຍ ໄປເລີຍ ເຈົ້າດຶງແຮງ. ໂອ້ຍ ປາແກງຢູ່ນີ້ ປາ ພີ່ນ້ອງເອີຍ ປາປາກເປັນພີ່ນ້ອງ. ບ່າວຜູ້ໄທເພິ່ນໄດ້ປາປາກເປັນ. ເກັບ ເກັບ ປາໂທ້ ລິບແຮງແລ້ວຢູ່ພຸ້ນ ຢູ່ທັນ ບໍ່ຊັ້ນລຽບຮ້ອຍ. ນີ້ບໍ່ ພີ່ນ້ອງເອີຍ ປາ ໝານແຮງອີ່ຫຼີບ່າວຜູ້ໄທເພິ່ນ. ໂອ້ ມາ ມາ ພີ່ນ້ອງເອີຍ ມີກ້ອຍ ມີກ້ອຍຢູ່ເລີຍ ອາຫານທ່ຽງ ອາຫານທ່ຽງພີ່ນ້ອງ. ໃຜຢາກມາຊອຍຈຸກໍມາຢູ່ນຳບ່າວຜູ້ໄທພີ່ນ້ອງເອີຍ. ມີເບິດຄົບ ເບິດຄົບ ເບິດ ຂອງກິນບໍ່ໄດ້ອຶດພີ່ນ້ອງ ຄັນດຸຄັນໝັ່ນ. ຂໍແຕ່ວ່າຕາມຫາແມ່ຄົວ ໃຜຊິເປັນແມ່ຄົວພີ່ນ້ອງເອີຍ. ເປັນໝູເປັນໄກ່ກໍມີ ປູປາກໍໄດ້ໝົດ. ເອົາເລີຍບາດ ເອົາເລີຍບາດ ບໍ່ ຫາມັນຕາຍກ່ອນ ບີບຫົວມັນນະ ບໍ່ສ່ຳນັ້ນໄປເດ້. ເຂົາມັກຂ້າສັດນະ ເຈົ້າໃຫ້ຜູ້ຂາຍນະ ແນ່ ພີ່ນ້ອງເອີຍ ຍາກບໍ່ໄດ້ແກະຊາພີ່ນ້ອງ ເພາະວ່າບໍ່ຊຽນ. ໂຕໜຶ່ງເຮັດບັກໃຫຍ່ເນາະ ເຂົາເຈົ້າວ່າໄປແລ້ວພີ່ນ້ອງເອີຍ ເພິ່ນປ່ອຍຊະ ປ່ອຍເຮັດພໍ່ພັນແມ່ພັນມັນພີ່ນ້ອງເອີຍ ເອົາພ້ອມກໍປ່ອຍໄປນຳ ຖ້າເອົາໝົດມັນຊິດັບສູນ. ເຕົ້າໄວ້ໃຫ້ມັນອອກແມ່ແຜ່ລູກນີ້ຈັກໜ່ອຍ. ນີ້ພີ່ນ້ອງ ໂອ້ ຫຼາຍເຕີບພີ່ນ້ອງເອີຍ. ຈັບອີກວ່າ. ພີ່ນ້ອງ ໂຕໜຶ່ງ ໂຕໜຶ່ງແມ່ນບໍ່? ຖືກອີກພີ່ນ້ອງເອີຍ ປາດໂທ້ ຄັ້ງແລກຄືອາດຈະບໍ່ມີ ຄິດວ່າ ສຸດທ້າຍມັນກໍຢາມມາ ຢາມມາກໍຫຼາຍເຕີບພີ່ນ້ອງ. ນີ້ພີ່ນ້ອງ ພໍໄດ້ກິນຢູ່ພຸ້ນເດ້. ມັນໆໆໆໆ. ມັນແຮງ ມັນແຮງ. ໃສ່ເລີຍເປີດ. ຢຽບໝອງໄດ້ບໍ່? ບໍ່ ຄວ່ຳ. ຢຽບໝອງກ່ອນພີ່ນ້ອງ. ເຈົ້າໜາວຢູ່ບໍ່? ບໍ່ໜາວ. ບ່າວຜູ້ໄທເພິ່ນດີໃຈພີ່ນ້ອງເອີຍ ໄດ້ປາຫຼາຍເພິ່ນວ່າ ຫຼາຍເຕີບປາ. ໄດ້ຢູ່ປະມານໂລປາຍພີ່ນ້ອງ ໂລປາຍ 2 ໂລນີ້ແຫຼະ. ເຮົາກໍຢາມໃໝ່ໆເດີພີ່ນ້ອງເອີຍ. ຢູ່ບ່ອນນີ້ເປັນນາເນາະພີ່ນ້ອງເອີຍ ເພິ່ນດຳໄວ້ແລ້ວ. ແຕ່ບ່າວເທັນມາກັບບ່າວຜູ້ໄທເພິ່ນມາ ພາກັນມາໃສ່ມອງ. ຮະ? ຂຶ້ນມາເລີຍ ໄປພຸ້ນເລີຍບໍ່? ຄືກົວມັນຢູ່ລຸ່ມ. ສຸດລະຍະນີ້ນະ. ເອີ ໄປເອົາຕົວນີ້ມາ ເອົາມາເບິ່ງລາງຊີໆ ພີ່ນ້ອງ. ນີ້ພີ່ນ້ອງ ປາດໂທ້ ບໍ່ທຳມະດາວ່າຜູ້ໄທພຸ້ນ ເກືອບພີ່ນ້ອງເອີຍ ເກືອບກ້ອງຈຸ່ມນ້ຳພີ່ນ້ອງເອີຍ. ແຕ່ວ່າຈັ່ງໃດ ຄວາມຢາກໄດ້ຄລິບມາທຳມະດາພີ່ນ້ອງ ຢາກໃຫ້ FC ເຫັນວ່າ ວິຖີຊີວິດການຖ່າຍຄລິບມັນຊິເປັນແບບໃດເນາະ ເພື່ອຊິໄດ້ຄລິບແຕ່ລະຄລິບມາໃຫ້ພີ່ໃຫ້ນ້ອງຮູ້ ໃຫ້ພີ່ນ້ອງເຫັນ. ໄປຕະຫຼອດເວລາເລີຍ ຢ່າງບໍ່ຢຸດບໍ່ຢ່ອນເນາະ. ໄປໝ່ອງໃດກໍຖ່າຍບ່ອນຫັ້ນພີ່ນ້ອງເອີຍ. ເຊັດ ເຊັດ ຊິລົ້ມອີກ. ຂ້ອຍເກືອບກ້ອງຕົກນ້ຳພີ່ນ້ອງເອີຍ ເພາະວ່າຢາມມອງໄປນຳເນາະ ແລ້ວກໍຖ່າຍຄລິບໄປນຳພີ່ນ້ອງ. ເດ້ ປາບ່ອນນະຮະ ຖືກມອງແລ້ວບໍ່ຈັກ. ຂຶ້ນໄປເລີຍ ຢາມໃນຈຸດນີ້ນະ. ຄັກ ຮະ ຂ້າງນີ້ໄດ໋. ໂຕນັ້ນຊອຍນັ້ນ ໂຕລຽບໆນີ້ຍັງນະ. ເອີ ລຽບໆຂ້າງບ່ອນຂ້ອຍໃສ່ນີ້ ກັບຈຸດພຸ້ນຍັງຕິ ຜ່ານໃຈກາງຂອງນາຮະ. ເອີ ຈຸດນັ້ນແລ້ວ. ເອົາ ຍັງ ຕັດໂຕພຸ້ນເດ້ ໃສ່ຫັ້ນ ຄວາມໝາຍຫັ້ນ. ເອີ ເລີຍ ສາຍລຸຍເນາະ ລຸຍທຸກໝົດທຸກຢ່າງ ຢູ່ນ້ຳກໍລຸຍ ຢູ່ໂຄ້ງກໍລຸຍ ຢູ່ປ່າກໍລຸຍ ພີ່ນ້ອງເອີຍ. ລຸຍການຖ່າຍຄລິບ ບໍ່ໄປລຸຍຫຍັງ ພີ່ນ້ອງ. ຖ່າຍໄດ້ທຸກຢ່າງ ບໍ່ວ່າບ່ອນຍາກຫຼືວ່າບ່ອນງ່າຍ ກໍຖ່າຍໄດ້ເບິດເນາະ ເພາະວ່າຢາກໃຫ້ FC ທັງຫຼາຍໄດ້ຮູ້ໄດ້ເຫັນເນາະ. ໂຕຂ້າງນ້ຳໄດ້ຢາມແລ້ວບໍ່? ຂ້າງມັນນະ ເຈົ້າໃສ່ຂ້າງນັ້ນນະ ຍັງ. ໂອ້ ຕ້ອງຄ່ອຍໄປພີ່ນ້ອງ ຢ້ານກ້ອງຕົກນ້ຳເນາະ. ນີ້ຢູ່ກາງວັງເລີຍເດ້ພີ່ນ້ອງເອີຍ ນ້ຳກໍເລິກເຕີບພີ່ນ້ອງ. ກາດ ບັນຍາກາດຊິເຢັນໆ ລະຊິຝົນຄ່ອຍໆ. ຈຸດນີ້ຍັງ ຈຸດນີ້ຢາມ ມີຂ້າງນັ້ນກໍຍັງ ໂຕເຈົ້າເນັ່ງໄປຂ້າງນັ້ນ. ຂ້າງນັ້ນແລ້ວ. ຂ້ອຍລືມເອົາເຂົ້າມາເລີຍກິນ ລືມໄດ້ລືມດີ. ເສຍດາຍຂ້າງນັ້ນເນາະ ເຮົາບໍ່ໄດ້ຕັນຂ້າງນັ້ນ ໃກ້ແຄມຫ້ວຍຫັ້ນ. ປາມັນມາທາງນັ້ນເດ້. ຍັງບໍ່ທັນກິນເຂົ້າທ່ຽງພີ່ນ້ອງເອີຍ ບ່າວໄທມາກັບບ່າວຜູ້ໄທນີ້ ມາເອົາປາ ມາເກັບປາກ່ອນພີ່ນ້ອງ ຂຶ້ນໄປຊອຍຈຸເນາະ ຫຼັງຈາກໄດ້ຢາມມອງແລ້ວກໍກຽມຊອຍປາແລ້ວພີ່ນ້ອງເອີຍ ຊອຍຈຸຄືເກົ່າເນາະ. ແຕ່ມື້ນີ້ຊິລອງກິນເບິ່ງສີມືບ່າວຜູ້ໄທວ່າມັນຊິແຊບຫຼືບໍ່ແຊບພີ່ນ້ອງເອີຍ. ໝານຢູ່ບໍ່ ໝານຢູ່ບໍ່? ມັນກຸດຊະ ມັນຂາດນະ. ຫັ້ນເດ້ ປາເດ້ ປາເດ້. ໂອ້ ພີ່ນ້ອງ ປາຢູ່ກາງວັງພີ່ນ້ອງເອີຍ. ມັນເລິກແຮງພີ່ນ້ອງ ອີກຢ່າງກະມີເຂົ້າຢູ່ນີ້ເນາະ ບໍ່ກ້າລົງໄປ ຢ້ານຢຽບເຂົ້າພີ່ນ້ອງ ກໍເລີຍຍ່າງໄປຕາມຄັນແຄນນາພີ່ນ້ອງເອີຍ. ເບິ່ງຄວາມລຳບາກເພື່ອຊິເຮັດໄຮ່ເຮັດນາ ຖ້າວ່ານ້ຳບໍ່ໄດ້ລົງເປັນເດືອນ ຫຼືເປັນສອງສາມທິດນີ້ ປາເຂົ້າອາດຈະຫຼາຍ ຫຼືວ່າຊິຕາຍພີ່ນ້ອງເອີຍ. ແຕ່ວ່າດີແຕ່ວ່າຝົນກໍເຊົາຕົກ ຫຼືວ່າຢຸດຕົກພີ່ນ້ອງເນາະ. ດຽວນີ້ກໍຝົນກໍຊິເຊົາໆແລ້ວພີ່ນ້ອງ ບໍ່ມີແລ້ວເນາະ. ລອງເບິ່ງປະມານ 4-5 ໂມງ ບາງເທື່ອອາດຈະຕົກອີກບໍ່ຈັກ ເຮົາກໍບໍ່ຮູ້ເນາະ. ລົ້ມແລ້ວ ລົ້ມແລ້ວ. ປາຫຍັງນະ? ປາປາກ ປາປາກເປັນພີ່ນ້ອງ ປາປາກເປັນ ແລະ ປານິນ ປາໄນ. ໝານໆ ພີ່ນ້ອງ. ປາ ບ່າວໄທເພິ່ນໝານແຮງເລີຍພີ່ນ້ອງເອີຍ. ເຈົ້າໝານເນາະ ເຈົ້າເນາະ ໝານປູໝານປາພີ່ນ້ອງເອີຍ. ຈັບດີໆ ຈັບດີໆ ຕົກ. ຫຼາຍພໍສົມຄວນພີ່ນ້ອງເອີຍ. ຍັງອີກຮອບແລງພີ່ນ້ອງ ຮອບແລງກໍຊິມາຢາມອີກ. ໂອເຄ ເອົາຂີ້ຫອຍ. ນ້ຳໂຄກຢູ່ເທິງມັນບໍ່ຖ້ວມ ມັນຖ້ວມແຕ່ໜ້ານ້ຳ ເພາະວ່າທາງດິນມັນລົມ ມັນລົມ ມັນບົກຫັ້ນລະ. ຈົນບໍ່ເຫັນທາງໄປເລີຍພີ່ນ້ອງ. ບັດນີ້ມັນເປັນໂຕ່ງພີ່ນ້ອງເອີຍ ໂຕ່ງທີ່ບ່ອນເຮົາໃສ່ເອົາປາ ຫຼືວ່າກັ້ງເອົາປາພີ່ນ້ອງເນາະ. ເພິ່ນເຮັດເປັນເຮືອນເປັນຄານໄວ້ ເພື່ອໃຫ້ປາລົງມາເນາະ. ປາ ໂອ້ ພີ່ນ້ອງ ອັນນີ້ຢູ່ສະເພາະຢູ່ໃນຫ້ວຍພີ່ນ້ອງເອີຍ. ໂອ້ ເພາະວ່າຕອນນັ້ນກໍບ່າວຜູ້ໄທເພິ່ນໄດ້ຫຼາຍອີ່ຫຼີເນາະ ຈົນເອົາໄປໃຫ້ພວກທີມງານເນາະ. ມື້ນັ້ນກໍລາວໃຫ້ບ່າວເທັນມາ ແລ້ວກໍບ່າວໄກ່ ປາຖືກໂຕຢູ່ນີ້ເນາະ ເພິ່ນເອົາມາໃຫ້ຫຼາຍເຕີບ ປະມານຢູ່ເຄິ່ງໂລເນາະ ເພິ່ນເອົາໃຫ້. ອັນນີ້ກໍບ່າວເທັນມາກໍຊິມາຢາມ ຫຼືວ່າມາເກັບປານຳເພິ່ນອີກເນາະ ເພາະວ່າເວລາວ່າງໆ ແລ້ວກໍມາເກັບປູເກັບປາ ມາໃສ່ແຫໃສ່ມອງນີ້ແຫຼະເນາະ. ໂອ້ ພີ່ນ້ອງ ບັນຍາກາດເນາະ ທາງພີ້ອາດຈະມີ ນ້ຳຖ້ວມນາຄືເກົ່າຫັ້ນແຫຼະພີ່ນ້ອງເອີຍ ແຕ່ລະປີເນາະ. ອັນນີ້ເປັນຍາງໄກ່ ຫຼືວ່າຄອກໄກ່ຂອງບ່າວຜູ້ໄທຢູ່ໄຮ່ຢູ່ນາພີ່ນ້ອງເອີຍເນາະ. ຫຼັງຈາກຢາມມອງແລ້ວກະຊິ ບ່າວໄທມາກະຊິມາເກັບຜັກເກັບຫຍ້າເນາະ ຫຼືວ່າເກັບຜັກອີ່ຕູ່ບໍ່ ຜັກອີ່ເລີດບໍ່ເນາະ ໄປກິນກັບປາພີ່ນ້ອງເອີຍ. ອັນນີ້ມັນເປັນຜັກອີ່ເລີດພີ່ນ້ອງເອີຍ ກິນກັບຊອຍຈຸປາພີ່ນ້ອງເອີຍເນາະ. ໃຜຢາກກິນ ຫຼືວ່າຢາກກິນຈຸກິນດິບ ກະຕາມມາຫາບ່າວຜູ້ໄທ ແລະ ບ່າວເທນມາຄືເກົ່າພີ່ນ້ອງເອີຍ. ຜັກກິນກັບກະຫຼາຍໆໆເນາະ ພີ່ນ້ອງເອີຍ. ຊ່ວງນີ້ກະຊ່ວງລະດູດຳໄຮ່ໄຖນາ ກະເກັບຜັກເກັບຫຍ້າໄປນີ້ແຫຼະພີ່ນ້ອງເອີຍ. ບັນຍາກາດເຂົາເໝາະໆກັບການຫາປູຫາປາບາດນີ້ແຫຼະ ຫາຜັກຫາຫຍ້າຫາໜໍ່ໄມ້ ພີ່ນ້ອງເອີຍ. ບັນຍາກາດ ບັນຍາກາດຄຶກຄື້ນ ຄຶກຄື້ນ ໄກ່ກະຫຼາຍໆ ພີ່ນ້ອງເອີຍ ໄກ່ຂອງບ່າວຜູ້ໄທກະຫຼາຍໆ. ຢາກກິນຕົ້ມໄກ່ບໍ່ກະມາໄດ້ພີ່ນ້ອງເອີຍ ບ່າວຜູ້ໄທເພິ່ນຊິຮັບຕ້ອນແບບສະບາຍໆ ພີ່ນ້ອງເອີຍເນາະ. ເປັດໄກ່ເພິ່ນກະຫຼາຍເຕີບ ໝູກະມີພີ່ນ້ອງ. ພີ່ນ້ອງເອີຍ ສ່ຳຊິຕົ້ມ ສ່ຳຊິກິນພີ່ນ້ອງເອີຍ ເພິ່ນວ່າ ຂໍແຕ່ວ່າມີຜູ້ເຮັດກິນ ຫຼືວ່າຕົ້ມເປັດຕົ້ມໄກ່ແຊບ ກະມາໄດ້ພີ່ນ້ອງ. ບ່າວຜູ້ໄທຮັບຕ້ອນໄດ້ທຸກຢ່າງພີ່ນ້ອງເອີຍ. ຫຼັງຈາກນັ້ນເພິ່ນກະເຊາະເກັດພີ່ນ້ອງເອີຍ ບ່າວຜູ້ໄທເພິ່ນເຊາະເກັດ ກຽມຊິຊອຍປາເນາະ ຊອຍຈຸ. ປາ ເຈົ້າຊິເຮັດເມນູຫຍັງນະ ບ່າວຜູ້ໄທ? ເມນູຈຸແລ້ວກະມາກິນ. ໂອ້ ຊອຍຈຸເພິ່ນວ່າ ຈຸແລ້ວກິນ ກິນໃສ່ປາກເພິ່ນວ່າ ບໍ່ໄດ້ກິນໃສ່ຫຍັງ ກິນໃສ່ປາກເພິ່ນວ່າ. ຮະ ມີໃສ່ແຈ່ວຄົມບໍ່? ເພິ່ນດຸໝັ່ນເດ້ຊ່ວງນີ້ພີ່ນ້ອງເອີຍ ຫາປູຫາປາ ແລ້ວກະມາຊອຍຈຸພ້ອມ. ຜັກນະ ໂອ້ ພີ່ນ້ອງເອີຍ. ຖຽງໄຮ່ຖຽງນາເພິ່ນອຸດົມສົມບູນໄປ ພີ່ນ້ອງເອີຍ. ທາງນັ້ນມັນເປັນບ່ອນໄວ້ເຂົ້າເນາະ ຫຼືວ່າເວລາກ່ຽວເຂົ້າໄປໄວ້ຢູ່ຫັ້ນເນາະ ເປັນໂຮງຮຳ ພີ່ນ້ອງເອີຍເນາະ. ບັນຍາກາດເໝາະໆເນາະ ພີ່ນ້ອງເອີຍ. ອັນນີ້ເປັນຖຽງນາຂອງບ່າວຜູ້ໄທເນາະ. ອັນນີ້ເປັນໄກ່ເພິ່ນວ່າ ລໍຖ້າແຕ່ທີມງານມາຄົບຄະນະ ຈັ່ງຊິຕົ້ມກິນສູ່ກິນ ພີ່ນ້ອງເອີຍ. ແຕ່ຕອນນີ້ບ່າວຜູ້ໄທມາ ບ່າວເທນມາ ມາຄົນດຽວ ເພິ່ນກະບໍ່ຕົ້ມໃຫ້ກິນເພິ່ນວ່າ ຖ້າໃຫ້ມາທີມງານຄົບ ມາຄົບ ພີ່ນ້ອງເອີຍເນາະ. ອັນນີ້ເປັນໜໍ່ໄມ້ລ້ຽງນ້ອງ ພີ່ນ້ອງເອີຍ ເພິ່ນປູກໄວ້ ປ້າ ແຕ່ສະໄໝເພິ່ນຮຽນ ປ.1 ພຸ້ນ. ຮະ ເກັບໝາກນາວບໍ່? ນີ້ເປັນໜໍ່ໄມ້ ພີ່ນ້ອງ ງາມໆ. ຫຼັງຈາກນັ້ນກະບ່າວເທນມາກະມາເກັບຜັກແລ້ວ ແລ້ວກະມາເກັບໝາກນາວຄືເກົ່າເນາະ ໝາກນາວເນາະ ເກັບໝາກນາວ ພີ່ນ້ອງເອີຍ ໄປໃສ່ຊອຍຈຸປາເນາະ. ນີ້ພີ່ນ້ອງ ໂຕ ພີ່ນ້ອງເອີຍ ອັນນີ້ເປັນແຜ່ນໂຊລາເຊວ ເພິ່ນວ່າ ໂປມນ້ຳຂຶ້ນມາແຕ່ພື້ນດິນເນາະ ຫຼືວ່າໃສ່ໄດ ພີ່ນ້ອງເອີຍ ນີ້ ແລ້ວກະເອົາໂຊລາເຊວ ພີ່ນ້ອງ. ມາມື້ນີ້ຂໍກິນສີມືບ່າວຜູ້ໄທ ພີ່ນ້ອງ ເພິ່ນກະຊອຍຈຸ ພີ່ນ້ອງເອີຍ ຊອຍຈຸໂດຍສະເພາະ ພີ່ນ້ອງເນາະ. ຂໍອະນຸຍາດຜູ້ໃດທີ່ບໍ່ກິນດິບກະບໍ່ຈະວ່າກັນເນາະ ເພາະວ່າອີກ ຂອງກິນຂຶ້ນກັບຜູ້ມັກ ພີ່ນ້ອງເອີຍ. ບາງຄົນກະມັກຊອຍຈຸ ບາງຄົນກະມັກ ລາບ ບາງຄົນກໍມັກຂົ້ວມັກແກງ ເທົ່ານີ້ແຫຼະ. ແຕ່ບ່າວຜູ້ໄທນີ້ ປາດໂທ້ ເອົາແບບດິບໆ ກິນແບບສົດໆ ເລີຍພີ່ນ້ອງ. ກິນເບິ່ງດູ ມະນາວ ກິນກັບ ພີ່ນ້ອງ ສົດໄດ້ສົດດີພີ່ນ້ອງ. ໂອ້ໂຫ ຫຍັງ ເອົາກ້ອງພຸ້ນເລີຍນະ. ກ້ອງນີ້ຕັດເລີຍເດີ. ໂອເຄ. ມາເອົາຈາກສົດນີ້. ອາຫານຕາມສັ່ງພີ່ນ້ອງ. ໂອ້ຍ ອັນນີ້ເຮົາເວີຍ ເຮັດເອງກິນເອງພີ່ນ້ອງເອີຍ. ເພາະວ່າຫຼັງຈາກຢາມອງແລ້ວກໍຂຶ້ນມາຊອຍຈຸຄືເກົ່ານີ້ແຫຼະ. ພີ່ນ້ອງເອີຍ ຫຼັງຈາກຄົວແລ້ວກໍທີມງານກຽມຊິລົງມືກິນພີ່ນ້ອງເອີຍເນາະ. ກຽມຊິມາກິນຈຸກິນຈ້ຳນຳກັນນີ້ພີ່ນ້ອງ. ນີ້ຫຼັງຈາກແລ້ວກໍດີ ໂອ້ ມື້ນີ້ຂໍກິນສີມືບ່າວຜູ້ໄທຄືເກົ່າເນາະ. ມາ ມາ ມາພີ່ນ້ອງ. ໂອ້ ພີ່ນ້ອງເອີຍ ຈຸ ອາຫານແຊບໆ ຊອຍຈຸ. ເອົາ ຫຍັງກະມາກິນນຳກັນ ມາຊີມນຳກັນເນາະພີ່ນ້ອງເອີຍ. ບ່າວທະນັດຊິລົງມືຄືກັນ. ຊິຄັກ ຊິຄັກ ອາຫານ. ອະນຸຍາດກ່ອນພີ່ນ້ອງ ນີ້ ຈຸເນາະ ມາ ມາ. ມາພີ່ນ້ອງມາ ອາຫານແຊບໆໆ ຊອຍຈຸ ຊອຍຈຸຄືເກົ່າ. ຍົກໂປ້ພີ່ນ້ອງ. ຜັກຕົວນີ້ ມາ ມາ ມາ. ແຊບ ແຊບ ຂໍອະນຸຍາດກິນກ່ອນພີ່ນ້ອງເອີຍ. ເຮົາກິນເຂົ້າທ່ຽງພີ່ນ້ອງເອີຍ 5-6 ໂມງເຮົາກິນເຂົ້າທ່ຽງ. ຊອຍຈຸ ກັບຕົ້ມຫອຍພີ່ນ້ອງ. ແຊບ ແຊບ ສີມືບ່າວຜູ້ໄທເຮັດແຊບຂະໜາດ. ໂອ້ໂຫ ພີ່ນ້ອງ. ລົງມືແລ້ວຄັບ ແຊບປານພີສັງພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ຫຼັງຈາກຢາມມອງແລ້ວ ຫຼືວ່າໄປເກັບປາຢູ່ໃນມອງເນາະ ຢູ່ໃນນາບ່າວຜູ້ໄທແລ້ວ ຫຼັງຈາກນັ້ນກໍບ່າວຜູ້ໄທມາ ກໍມາເລາະເບິ່ງໜອງປາພີ່ນ້ອງເອີຍ. ໜອງປາຂອງເພິ່ນກໍກວ້າງເຕີບພີ່ນ້ອງ ປູປາກໍຫຼາຍຄືກັນເນາະ ເພາະວ່າແຕ່ລະປີເພິ່ນປ່ອຍປາເນາະ ກໍຫຼາຍເຕີບປາພີ່ນ້ອງເອີຍເນາະ. ອັນນີ້ສະເພາະໜອງປາໂດຍສະເພາະເລີຍພີ່ນ້ອງເອີຍ. ເພິ່ນຈົກໄວ້ຫຼາຍປີແລ້ວພີ່ນ້ອງ ແລ້ວກໍປາກໍຫຼາຍເຕີບພີ່ນ້ອງ. ເພາະວ່າຊ່ວງນັ້ນຊ່ວງແດດໆ ນະຄັບ ບ່າວເທັນມາກໍມາ ລົງມາເອົານຳເພິ່ນ ລົງມາກິນຊອຍຢູ່ຖຽງໄຮ່ຖຽງນາເພິ່ນພີ່ນ້ອງເອີຍ. ແຖວນັ້ນກໍປາກໍຫຼາຍ ຫອຍກໍຫຼາຍພີ່ນ້ອງ. ເພາະວ່າຢູ່ນີ້ເພິ່ນກໍປ່ອຍ ແຕ່ລະປີກໍປ່ອຍໝົດທຸກປີ ປີລະເທື່ອ ປີລະເທື່ອປ່ອຍເນາະ ໝອກແຕ່ປາກໍຫຼາຍເຕີບພີ່ນ້ອງເອີຍ. ຢູ່ພຸ້ນເປັນຖຽງນາເພິ່ນພີ່ນ້ອງເອີຍ ຢູ່ຕາມປ່າຕາມດົງນີ້ແຫຼະ ຖຽງໄຮ່ຖຽງນາ. ມື້ຄືນນີ້ກໍບ່າວເທັນມາ ແລ້ວກໍບ່າວຜູ້ໄທເນາະ ມານອນນາ ຫຼືວ່າມານອນຖຽງນາເພິ່ນວ່າ ມານອນເຝົ້າພູ ເຝົ້າໜອງສະນີ້ແຫຼະເນາະ ເພາະວ່າຢ້ານນ້ຳຖ້ວມພີ່ນ້ອງເອີຍ. ໂອ້ ໄປ ະວ່ານ້ຳກໍຢູ່ໃກ້ໆຢູ່ເນາະ ນ້ຳເຊມັນຈະຍື່ງຂຶ້ນມາ ຫຼືວ່າຂຶ້ນເນາະ ມັນຂຶ້ນຫຼາຍ ຝົນຕົກ ສາເຫດຂອງຝົນຕົກເນາະ ນ້ຳຖ້ວມຫຼາຍ. ຫຼັງຈາກໄດ້ຢາມແຮຢາມມອງມາແລ້ວ ຫຼືວ່າມາເບິ່ງໜອງປູໜອງປາຂອງບ່າວຜູ້ໄທແລ້ວກະ ບ່າວແທນມາກໍຊິຂໍປິດຄລິບພຽງເທົ່ານີ້ກ່ອນ ພີ່ນ້ອງເອີຍ. ຄຳວ່າບາຍບາຍ FC ທັງຫຼາຍເນາະ.